ນີ້ ບໍ່ຂີ້. ສະບາຍດີ ມື້ນີ້ຊິມາ ພາມາເບິ່ງບັນຍາກາດກິນໜອງປາ ຢູ່ບ້ານນາຂ້ອຍສາວເນາະ ມາເບິ່ງໜອງປາ ໜອງປາກໍປະມານສາມສີ່ໜອງເນາະ ຢູ່ນີ້. ເຮົາກໍຕັ້ງວົງກັນແລ້ວເນາະ ຖືວ່າເຮົາດູດແລ້ວໜອງປາ ຖືວ່າໄດ້ຫຼາຍສົມຄວນເຕີບ ແຕ່ມາບໍ່ທັນເພິ່ນດູດເນາະ ກໍຖືວ່າໜອງເລິກສົມຄວນ ມີຢູ່ສີ່ໜອງ. ທີມງານເຮົາກໍສ່ວນໜຶ່ງເຮົາກໍປີ້ງແລ້ວເນາະ. ກຸ້ງສົດໆເລີຍ. ໂອ້ ສົດ ໄປເຮັດ ກຸ້ງສົດ ກຸ້ງບ້ານເຮົາເອງນະ. ກຸ້ງໜອງ ຈັກກະວ່າເປັນກຸ້ງນ້ຳເຊ. ຊິເຮັດຫຍັງກິນມື້ນີ້? ໂອ້ ກ້ອຍເດ້ ກ້ອຍ ກ້ອຍເນາະ ກ້ອຍ ກ້ອຍ. ໂອ້ຍ ມີປາໜ້ອຍໜຶ່ງກໍຊິເປັນໄດຫວາ. ກຸ້ງສົດໆຈາກໜອງເນາະ. ເອີ ກຸ້ງບ້ານເຮົາເອງ ກຸ້ງບ້ານເຮົາເອງ ມາ ມາ ແຊບ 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 ແຊບ. ຕົວນີ້ຂາຈັບ ແຊບບໍ່? ເບິ່ງແກະໃຫ້ແມ່ເດີ. ເຈົ້າກໍອັນນັ້ນນຳຕິພາກເຮົາເລີຍຕິ ເວົ້າທ້າຍເຊີຍ ເຮັດໃຫ້ຂ້ອຍຊິເຂົ້າເບິ່ງ. ນີ້ ໂອ້ ກ້ອຍກຸ້ງເນາະມື້ນີ້ ກ້ອຍກຸ້ງບ້ານເຮົາ. ກ້ອຍກຸ້ງໃສ່ຫຍັງແດ່ລະນີ້? ໂອ້ ເຂົ້າຂົ້ວ ໝາກເຜັດ ແປ້ງນົວເນາະ ໝາກນົວກໍໃສ່ຫຼາຍ. ໂອ້ ໝາກນາວເນາະ. ໝາກນາວ. ລົດຊາດຊິເປັນແນວໃດນີ້? ໂອ້ ແຊບ. ບໍ່ນັ້ນແນມເບິ່ງນຳ ເບິ່ງເຂົາເອົາຫຍັງມາ ຄັກອີ່ຫຼີ ຄັກອີ່ຫຼີ. ໂອ້ ຍັງສົດເນາະ ຍັງເຕັ້ນຢູ່. ໂອ້ ສົດໆເລີຍ. ແລ້ວໃສ່ ຄັບ ຜັກກໍສົດໆ ມີຜັກກະໂດນ ໝາກຖົ່ວ ຜັກກາດ ມະເຂືອ ກິນເນາະ. ຂາດບໍ່ໄດ້ຕ້ອງມີປາແດກເນາະ. ແນ່ນອນແຫຼະ ໂຕນີ້ຄັກອີ່ຫຼີ ໂຕນີ້. ປາແດກກໍເຮັດເອງບໍ່? ເອີ ເຮັດເອງຈ້ະ ເຮັດເອງເນາະ. ໃສ່ກໍມັກເຄັມກໍໃສ່ຫຼາຍເນາະ. ສົດໆ ຍັງເຕັມຢູ່. ໂອ້ ຫົວຫຼາຍໂພດເນາະ ດຳ ຫົວຫຼາຍຈັ່ງແຊບເນາະ ຫອມ. ແປ້ງນົວກໍໃສ່ຢູ່ ກິນແປ້ງນົວບໍ່ຢູ່ນີ້? ກິນຄືກັນເນາະ. ຢູ່ນີ້ກໍກິນເນາະ. ຂາດແປ້ງນົວບໍ່ໄດ້ເດ້ ມັກນົວຫຼາຍກໍໃສ່ຫຼາຍ ນົວໜ້ອຍກໍໃສ່ໜ້ອຍເນາະ. ຫອມໃສ່ກ່ອນ ມັນຫອມ. ສຸດທ້າຍແມ່ນໂຮຍຜັກຫອມເນາະ. ຊີມເບິ່ງ ຊີມເບິ່ງນີ້. ນ້ຳລາຍແຕກລະ. ເອົາ ເຮັດຊີມເບິ່ງກ່ອນຕິ. ເປັນຈັ່ງໃດ ເປັນຈັ່ງໃດ? ຄັກໆໆ. ກິນບັກນາວເນາະ ບໍ່ສົມປານໃດເນາະ. ອັນນັ້ນກໍໝູກິນແຕ່ວ່ານີ້. ສົມໆ ນົວໆ ປາແດກເນາະ ລົດຊາດ ນົວໆ ປາແດກໜ້ອຍໜຶ່ງ. ແລ້ວກໍຈະໃຫ້ຂ້ອຍໄປກິນກັບບັກໂດຍ ຄັນໂດຍມາສຽບແທນທີ່ມັນເກົ່າ. ເອີຍ ເຄີຍກ່ຽວ ລາວຊິມາຫາເຈົ້າບໍ່? ລາວຊິມາຫາເຈົ້າບໍ່? ລາວຢູ່ກັບໃຜ? ໂອ້ຍ ລາວຢູ່ຫ້ອງມັນນີ້ ຊວນໄປນ້ອງມື້ນັ້ນ. ບໍ່ໄດ້ດອກ. ຕ້ອງໄວ້ໃສ່ປານີ້. ແຊບບໍ່? ແຊບ. ແຊບ ຊີມນ້ຳ. ສົດເນາະ. ຈະຕອບໄປເລີຍເພິ່ນວ່າ ຈັກບໍ່ເກັບຂຽນຫຍັງ ອ່ານ ເອົາ ມັນອ່ານບໍ່ໄດ້ຂອງເພິ່ນ ເພາະວ່າລາວຕອບວ່າບໍ່ໄປ. ຄືອັນ ໃສ່ຫຍັງອີກຈ້ະ? ໃສ່ຫຍັງອີກ? ແຊບບໍ່? ນັ້ນແຫຼະ ພໍດີເນາະ. ເຜັດ ເພິ່ນຕ້ອງເດົາລາວມາຈາກທາງ ໄມ້ບັກຂີ້ກ້າ ບໍ່ຊົມຍອດ. ອັນນີ້ຈະເອົາໃສ່ນັ້ນແລ້ວກະ ເບິ່ງເດີ ເບິ່ງເດີນີ້ ສົດໆເລີຍ ບັກເຜັດນີ້ເນາະ. ຊີມເບິ່ງ. ເຜັດຈະກະ ແຊບບໍ່? ເຜັດເນາະ ເຮັດໄດ້ນີ້ຕິ ໂນລາແຊບບໍ່? ສຸດຍອດ. ເອົາໜ້ອຍຊີມ. ເບິ່ງເດີ ເບິ່ງເດີ. ຄັກຫຼາຍ. ແຊບບໍ່? ມັນເຕັນໃນປາກຈັງວ່າ. ແຊບ ຄັກກະຄື ໂອ້ ເຕັ້ນອອກແລ້ວໜຶ່ງ. ຄັກຫຼາຍ ຄັກຫຼາຍນີ້. ມັນສົດໆ ຕົວນີ້ເນາະ ເຕັ້ນອອກເນາະ. ຍາວໄປກິນໃຫ້ເບິ່ງ. ມາ ມາ ເຊີນ. ເພິ່ນຜູ້ຄື ມາ ມາຊິ ກິນແບບຍາດກັນ. ແນວສົມໜໍ່ໄມ້. ໂອ້ຍ ໄລຟ໌ສົດຢູ່ນີ້. ແຊບບໍ່ ຄົນຍາວ? ຢູທູບ ຂອງມິວເດີນີ້ເດີ. ໄອ້ຈ້ອຍ ຊີມ ຊີມ ຊີມດິ ສົດໆໃໝ່ໆເດ້ນີ້. ເອົາໂດລານ້ອງກັນ ສານ້ອງກັນ. ໂອ້ ເອົາປາອອກຕະຫຼາດບໍ່ໄດ້ນີ້. ປາ ຕະຫຼາດບໍ່ລະ? ເພິ່ນເອົາຕຳຍ່າງມາໃຫ້ມື້ນີ້ນະ. ແຊບບໍ່ ຄົນຫຼັງ? ຕ້ອງມີບັກເຜັດນຳໜ້ອຍໜຶ່ງ. ຕ້ອງມີບັກເຜັດເນາະ. ວ່າຊິໄປຢາມ ເປັນຈັ່ງໃດ ເປັນຈັ່ງໃດ? ບໍ່ເຫັນລົດວ່ະ 8 ໂມງ. ແຊບບໍ່? ໄປໃສວະ? ຢູ່ນຳປ່ານັ່ງ ເຂືອ ໂອ້ ກັດເປັນໜ່ວຍເລີຍເນາະ. ທີ່ຈອກເບຍ ລູກສາວຫຼ້າຂ້ອຍເດ້ນີ້ ປາເຕ້ຍ ລູກສາວຫຼ້າ ແມ່ນບໍ່ນີ້? ລູກສາວຫຼ້າ ມາ ຢູ່ດີມີແຮງ ໃຊ້ຈອກໄອ້ບ້ານນີ້ແຫຼະ. ໄດ້ເດີ ຈອກມີເທົ່າໃດ? ເດ້ ນ້ຳຂາວມັນໄວ້ໃນກ່ອງມັນພຸ້ນ. ຈອກໄອ້ບ້ານເບິດ. ໂອ້ຍ ກຳລັງຊິແຍ່ງ. ໂອ້ຍ ເອົາມາຈອຍ ຍົກ ຍົກ ເຈົ້າວະ. ອີຫຍັງຕົວນັ້ນໃສ່ແລ້ວມັນເຂົ້າປາດຽວຫຼືວ່າໃສ່ປາ? ຈັກໜ້ອຍຈົ່ມມານະຕິບເຂົ້າ. ມັນບໍ່ເຂົ້າ ອ້າຍ ມັນບໍ່ເຂົ້າ. ໂອ້ ມັນບໍ່ເຂົ້າກໍຍ້ອນ ຄວາມສຸກເລີຍແຫຼະເນາະ. ຜັກກະໂດນເນາະ. ຈົກອັນເນາະ. ຜັກກະໂດນ ຊິເນາະ. ກ້ອງຫັ້ນແຫຼະ ທາງສາມສາຍ ໄປບ້ານ ພະຍາຍາມເດ້ ເຂົາໄປເຄິ່ງມື້ຈັ່ງຮອດ. ຍັງເຕັ້ນຢູ່ເນາະ. ຍັງໄງ ແຈ່ວໜໍ່ໄມ້. ເອີ ຂອງພີ່ອ້າຍນະ ເພິ່ນເອົາໃຫ້. ຄຳໃຫຍ່ໆເນາະ. ເຍອະຫຼາຍ ເຍອະຫຼາຍ ອັນນີ້ ຄຳໃຫຍ່ໆໂລດ. ເບິ່ງ ເບິ່ງເນາະ. ຈອກກະເອົາມານີ້ເດີ ຈອກນີ້ແຫຼະ. ຖືວ່າກຸ້ງຈາກໜອງສົດໆ ພີ່ນ້ອງ ຊິມັນຊິເປັນແນວໃດ? ເອົາໄປຊົມ ມີຈານບໍ່ວະ? ແຊບ ແຊບ ແຊບ. ຕົວໃຫຍ່. ມາ ມາ ໄມ້ແລ້ວແຫຼະ. ເຄື່ອງອັນນີ້ ຕົວມິວກໍຕື່ນລະ ການກິນ ຢູ່ນຳປ່າເສີຍຢູ່. ນີ້ໃຊ້ການກິນ. ເອົາແມ່ ເອົາລະ ເຂົ້າ ກິນເຂົ້າມິວນີ້. ເບິ່ງເພິ່ນຍາວກິນເນາະ. ບໍ່ນະ ບໍ່ເປັນຫຍັງນະ. ແຊບບໍ່? ບໍ່ໄດ້ນີ້ກິນ ກິນຂ້ານ້ອງນີ້ວ່າ. ເດ້ ເຂົ້າໄມ້ກ້ອຍກຸ້ງ ແຊບອີ່ຫຼີກ້ອຍກຸ້ງ. ເດ້ ປາຊິ ບັນຍາກາດເຮົາ. ມີແຂກຊິມາອີກບໍ່? ມັນອັນນີ້ແຫຼະ ກ້ອຍຂ້ານ້ອງມື້ນີ້. ໃຫ້ປາຊິວເດ້ ກ້ອຍຂ້ານ້ອງ. ມັນຢາກ ກິນເຂົ້າກ່ອນເນາະ ກິນເຂົ້າກ່ອນເນາະ ຈັ່ງນັ້ນຈັ່ງເຢັນເນາະເບຍ. ບັນຍາກາດກິນເຂົ້ານະ ມີກ້ອຍກຸ້ງ. ງ່າຍໄປ ໄປບໍ່ ເຊົ້າຊິມາກິນກັນເທື່ອໜຶ່ງ ບໍ່ງ່າຍ. ແຊບໆເນາະ ເຂົ້າຄຳໃຫຍ່ໆ ເຂົ້າໜຽວເຕັມຕິບ. ໄດ້ບໍ່ລູກ? ຕຳໜໍ່ໄມ້ສົ້ມກໍມີເດ້ນີ້. ໜໍ່ໄມ້ສົ້ມກໍມີເນາະ. ໝູຍໍໃຫ້ເຂົາຊິ ວ່າເຂົາດັງ ເຮັດແນວນີ້ເນາະ ໄປກິນອີກ ເຮັດແນວໃດເອົາ ເຮັດໃສ່ບັກເຜັດອີກໜ່ວຍໜຶ່ງເດ້ ມັນຄັກ. ໃສ່ບັກເຜັດນຳຕິ. ບໍ່ລອງມາບໍ່ຄະ? ເອີ ພໍກິນເຂົ້າແລ້ວ. ໄອ້ກົງຕົ້ນມະດອງ ໃຫ້ເບິ່ງສະຫຼັງເປັນຈັ່ງໃດ? ຍັງເດເນາະ ກົງຄັບ. ນີ້ບໍ່ຫຍັບເອົາແລ້ວ ມາ ມາ ເພາະວ່າບໍ່ຫຍັບໃຫ້ຈັກເທື່ອ. ເຮັດຕູບກໍບໍ່ທັນໄດ້ແລ້ວ ບໍ່ທັນໄດ້ເຮັດຈ້ະ. ໃຫຍ່ ໜໍ່ໄມ້ສົ້ມຫຼາຍເນາະ. ເຮັດຫັ້ນແຫຼະ ເຮັດນຳກາງຫັ້ນແຫຼະ. ເຮັດເປັນ ແຈ່ວມ່ວງກໍມີ. ເປີດມາເສົາອາທິດເນາະ. ເອີ ຕູບແລ້ວກໍເອົາເຂົ້າໃໝ່ ເຂົ້າເກັບປາກ່ອນນີ້ໄດ໋ ໃຫ້ປາເກັບ ມີແພງແລ້ວຍັງມາ ມີໄຟມານະເອີຍ. ບໍ່ໄດ້ເຮັດງານ. ບໍ່ໄດ້ ເອົາມາວັນບໍ່? ປາ ແຈ່ວໜໍ່ໄມ້ ແມ່ຄືວັນກ່ອນ ແຈ່ວໜໍ່ໄມ້ສຸກ ນະ ເອີນະເຮີ້ຍ ດອກໄມ້ກັບດອກ ຍັງອີກບໍ່? ໂອ້ຍ ບາດຂາດເດີນີ້ ຈະວ່າບໍ່ໄດ້ບອກແມ່ປີ້ກໍບອກເບິດ ໃຜກໍບໍ່ໄດ້ມາ ສະບາຍດີເຂົາອອກ ອາທິດມື້ເຊົ້ານີ້ ແມ່ວ່ານາງນ້ອຍເຮັດເຂົ້າປຸ້ນຕິລູກ ໂອ້ຍ ເຮັດໄດ້ຂ້ອຍຂ້າ ເພິ່ນໄປຂຶ້ນປ້ຳໝູ່ ບໍ່ໄດ້ໄປບຸນ ບຸນກໍບຸນ ໄປກະໂດດ ນາງນ້ອຍເຮັດເຂົ້າປຸ້ນແດ່ ຊິໃຫ້ເຮັດ ຊິໃຫ້ມາເຮັດ ເພິ່ນວ່າບໍ່ໄດ້ເຮັດ ບໍ່ໄດ້ມາ ເອົາໄວ້ບຸນອາຊີ ຍັງລູກ ບຸນນາ ບຸນນາໂດນແນ່ນອນເລີຍ ບຸນນາໂດນ ຢູ່ໃຫຍ່ກັນເນາະ ກິນກັນ ເພາະວ່າເນາະ ບຸນ ໄລ່ເລ່ຍກັນນີ້ ນາໂດນເປັນໝໍປີໃໝ່ ມັນຖືກເດືອນ 3 ແຊບເນາະ ບໍ່ຄື ປີ້ງປາກັບ ຄືເປົ່າວ່າຄືຂ້ອຍຫາບໍ່ຮູ້ ປີ້ງປາ ປານິນ ແຕ່ລະເຮືອນແຕ່ລະຫຍັງ ເຂົາກໍຄືເນາະ ມັນບໍ່ຫຶມໆ ຫັ້ນນະ ມາໂລດ ບໍ່ຂາດບໍ່ຄື ບໍ່ ບ້ານນອກຫັ້ນ ຜູ້ເຖົ້າຜູ້ແກ່ເຂົາໃສ່ໃຈນຳບ້ານນຳບ້ານນີ້ ບ້ານເຮົາ ເອົາລຳວົງກັນ ເອົາເສົາ ເອົາດອກໄຟໄປຕິດໃສ່ຄືແຕ່ ຈົນຄົນທີ່ເຂົາລຳວົງ 10 ປີຂ້າງຫຼັງ ຍັງຕິດເຄື່ອງສຽງຢູ່ ໂອ້ໂຫ ເທຂອງເພິ່ນ ຈົນຊິເຕັ້ນມັນຍັງອະໂລອະໂລຢູ່ ຄືວ່າມີຕຸ່ມແຊ່ຢູ່ໃນນີ້ ເອົາກັນ ແລ້ວມັນບ້ວນຢູ່ພີ່ ໂອ້ ແຂວໄປເລີຍ ລ້າງໃໝ່ໂລດ ບໍ່ແມ່ນ ບັນຍາກາດກິນເຂົ້າ ມັນຕົກໃສ່ ອີແຂວບໍ່ທາ ບໍ່ ເຂົາບໍ່ໄດ້ກິນ ມັນຕົກໃສ່ ມັນຕົກໃສ່ ແມ່ນ ມັນເຕັນ ມັນເຕັນ ເປັນຫຍັງ ເອົາເປັບຊີລະ ນີ້ບໍ່ ເອີ ນ້ອງນີ້ບໍ່ທັນຕ້ອງ ໄຂ່ເຮົາເຮັດຫຼາຍເນາະ ໄມ່ສົມຫຼາຍ ບໍ່ທັນຕ້ອງ ຕາມນ້ອງນີ້ ນີ້ຖ້ວຍນ້ອຍນີ້ ເອົາແລ້ວ ເອົາ ເອົາອ້ວນບໍ່ ຈອກຕົວນີ້ບໍ່ແຊບເດີ ມັນໃສ່ ເອີ ບໍ່ຈຳເປັນໃສ່ໝໍ້ ໃສ່ໝໍ້ ໂອ້ ມັນເບິດແລ້ວເນາະ ຖືປາໃຫຍ່ ຈອກຕົວນັ້ນມັນໄດ້ນ້ຳກ້ອນຫຼາຍ ເອົາ ໂອ້ຍ ແຊບ ໃສ່ກະດູກ ແລ້ວຍັງມອງຊິກິນປາເຄັງ ໂຕໃຫຍ່ເນາະ ສົດໃຫຍ່ ມັນເຢັນ ກິນກໍຂາຍແຫຼະ ເພິ່ນບໍ່ມີເງິນ ຂາຍຕູ້ລຳໂພງ ຂາຍຕູ້ລຳໂພງ ຂາຍເງິນ ຂາຍ ຂ້ອຍນີ້ ມື້ນັ້ນເງິນບໍ່ພໍຄ່າເບຍເລີຍຂາຍຕູ້. ຈ້ອຍກິນສົມແຫຼະ ແຊບບໍ່ອ້າຍຈ້ອຍ? ບໍ່ອ້າຍຈ້ອຍ ແຊບບໍ່? ຄືກິນສົມແຫຼະ ຊິປົນໄປກັນ ເອີ ປົນເລີຍເນາະ ເອີ ແອດເພິ່ນບອກໃສ່ໂຕ ຄົນລະແບບ. ໄປຫາເອົາມົດແດງເນາະ ຊິເຮັດກ້ອຍ ກ້ອຍປາ ກຳລັງເດີນທາງໄປ ໜອງທຳມະຊາດເນາະ ໜອງ ຕອນນີ້ກຳລັງຊອກຫາຮັງມົດແດງຢູ່ເນາະ ມີບໍ່ ຊິເຮັດກ້ອຍປາ. ໂອ້ ບໍ່ມີຊ້ຳ. ໂອ້ ບໍ່ມີຊ້ຳ. ນີ້ເທິງເຫັນບໍ່? ເຕັມຢູ່. ເອີ ເຕັມ ເຕັມ ເຕັມ. ໝົດ ໝົດ ໝົດ. ງົວ ງົວ. ເອົາເບິ່ງ ເບິ່ງທາງນີ້ເນາະ. ໂອ້ ຫຼາຍ ຫຼາຍ ຫຼາຍ. ເອີ ແຕ່ວ່າເອົາຕື່ມອີກເນາະ. ເອີຍ ຈັບນຳຊະ. ເອີຍ. ມາໃສ່ຊະ ມາເຊັດ. ອຸ້ຍ. ໂອ້ ຫຼາຍເຕີບນະມັນ. ຊິຫາກິນບໍ່ ມັນໂຕໃຫຍ່ກະດອກ. ເຫັນກໍສະອອນ ໃສ່ເລີຍເນາະ. ໃສ່ເຂົ້າຂົ້ວ ເຂົ້າຂົ້ວເນາະ ເຂົ້າຂົ້ວ ໝາກເຜັດ ໝົດເລີຍຊະ. ແປ້ງນົວ. ໂອ້ ຫຼາຍນະ. ແປ້ງນົວຕ້ອງກາຫຍັງ? ຕ້ອງ ກາພູເຂົາເນາະ ແປ້ງນົວ. ແມ່ນແຫຼະ. ເມື່ອຍ ດຽວປວດປະສົມກັບບໍ່ມີມາກິນ ມັນເມື່ອຍແທ້. ຕຳສົ້ມ ໃສ່ໝາກພິກ ໃສ່ເຂົ້າຂົ້ວ ໃສ່ແປ້ງນົວ. ປາແດກເນາະ ປາແດກ. ປາແດກບໍ່ໃສ່ຫຼາຍ ເພາະວ່າເຮົາໃສ່ເກືອລະ ອັນນີ້ມັນເຄັມ. ເປັນກ້ອຍ ເປັນອະໄລເລື້ອຍໆ. ເອົາຈອກປຽບຂອງ ເບຍເນາະ ເວລາເຮົາເຮັດກ້ອຍປາຕ້ອງມີເບຍ ມັນຄັກແທ້ແມ່ນເຫຼົ້າຂາວ. ຄົນບ້ານເຂົາສະຫຼາດດີເດ້ ເພິ່ນເອົາສຳລາມາ 4-5 ໂລ ກິນຕັ້ງແຕ່ 8 ໂມງ ຈົນວ່າ 4 ໂມງແລງ ຊ້ອນສຳລາກິນຈະກິນວ່າ ບໍ່ເບິດຈັກເທື່ອ ສີ່ທີ່ມາແຕ່ໃສ ເບິດໄດ້ ເບິດຫຼາຍ ຊື້ເຮັດ 6 ໂລ. ກິນເບຍນີ້ບໍ່ກ່ຽວກັບສົ້ມປາຕິ ບໍ່ກ່ຽວກັບກ້ອຍປາຕິ ວ່າມັນຊິແຊບບໍ່ແຊບ. ຄັບ ເອົາເລີຍ ຈະມັກຈັ່ງໃດກໍປາດເອົາມາ ມາໂຕໃຫຍ່ແຮງເນາະ. ເອົານາໆເລີຍນະ ເອົາເກືອທາທາງນອກ ຊິມເບິ່ງກ່ອນເນາະ. ມັນບໍ່ສົ້ມເນາະ. ເຮີ້ຍ ໃຊ້ມີດນັ້ນເດ້ ເຮີ້ຍ ມີດເຫັນບໍ່? ສົ້ມປານໃດເນາະ ຖືວ່າມົດນີ້ບໍ່ສົ້ມເນາະ ຍັງຕ້ອງຕື່ມໝາກນາວອີກ. ອີຫຍັງ ເອີ ອີຫຍັງເຈົ້າ ເປັນຫຍັງແຫຼະ ມົດບໍ່? ກັດນະ ເອີ ອອກ. ໂອ້ຍ ກົດກັດ ກົດແດກ. ໂອ້ ຈະບອກມັນມາເລໃສ່ກໍບໍ່ເຫັນ. ວ່າຈິງນີ້ກໍຍ່າງໜີເສີຍ. ຂັ້ນຕອນສຸດທ້າຍໃສ່ຜັກບົ່ວເນາະ. ທົ່ວເນາະ ພໍ່ແຈັກມາແລ້ວເນາະ ຕີໜ້າ ໃສ່ເບິດເລີຍ. ທົ່ວນະ ພໍ່ແຈັກ ຕີໜ້າໂລດ ຕີໜ້າໂລດ. ໂອ້ ຕົ້ມສົ້ມກໍນ້ຳກ້ອຍກຸ້ງອັນນີ້ພີ່ມາໃສ່. ພີ່ນ້ອງ ຂີ້ເດີ ຂີ້ເດີ. ຊີມເບິ່ງບັດນີ້ ໄດ້ຂີ້ບໍ່? ມາຫຍັງ ມາຫຍັງ ມາຫຍັງ. ແມ່ນໄດ້ນ້ຳລ້າງມື. ຈັ່ງໃດ? ພວກບັກສາດແດ່ ຖີບບໍ່ຕ້ອງ ແຊບບໍ່? ບໍ່ກັນນະ ມີທັງລ້າງເລີຍນະ. ກູອະນຸຍາດແຫຼະ ຖີບໄປເລີຍ. ບັນຍາກາດເນາະ ບັນຍາກາດຮອດເຕັມ. ເຮັດແຕ່ຕົວປະກອນ ເຂົາວ່າຄັນປີ້ງມັນຊິບໍ່ແຊບ ມັນຫຼາຍຄົນ ຕົ້ມສົດນ້ຳ. ກະບຳລຸງໜ້ອຍໜຶ່ງ ກິນນ້ຳຊາໜ້ອຍໜຶ່ງ. ປາເຮົາກໍປີ້ງນຳນີ້ເນາະ ປາຄໍ. ບໍ່ໂຕ ບໍ່ມີນະ ຄັນມີປາ ສາມຄົນກິນ ບໍ່ໄດ້ໝົດ ກະຍາມນັ້ນກວ່າ ຫຼາຍໆ ຊິເຮັດ ກໍຄື ຂ້ອຍຖືວ່າເພິ່ນຊື້ມາໃຫ້ນ້ອງ ຖ້າເກີດຕອນນັ້ນບໍ່ມີຮອດຈ້ຳຮອດຈຸດຫຍັງ. ເອີຍ ໝໍຕຸລາ ຍາກຈັກເອົາ ແຊບບໍ່ຕຸລາ? ຜ້າປິດ ແຊບບໍ່? ກໍເປັນໂຕແລ້ວນາຍເນາະ. ເອົາມັນຕັດຊອຍຕິ ຕັດ ໂອ້ ໂຕນີ້ໂຕນ້ອຍ ຕັດນີ້ບໍ່ຕ້ອງຕັດໃຫ້ມັນຂາດກໍໄດ້ເນາະ ເວລາຕົ້ມມັນເປື່ອຍເອງເນາະ. ຫາຟົດເນາະບັດນີ້. ໂອ້ຍ ມັນໄດ້ແລ້ວນະນີ້ ລູກເພງນະ. ມວຍລູກນ້ອງຊະເນາະ. ຊາກໂລດ ໄຟເຮົາກໍມີ. ເພິ່ນຍັງຢູ່ຄັບ ເພິ່ນຍັງບໍ່ມີ ເພື່ອນບໍ່ມີບໍ່ແຫຼະ. ມາດ້ວຍນະ. ບໍ່ເຖິງ 20 5 ທີ. ບັກແມັກວ່າຄັນມາໜອງແນວນີ້ມັນບູດນະ ມັນຕ້ອງສະຕັອກ ມັນຕ້ອງສະຕັອກໄວ້ຫຼາຍ. ມັນເຄີຍມາຫຼາຍຖ້ຽວແລ້ວ ເຄີຍມາຫຼາຍເທື່ອ. ມັນຈະເລີຍໜາວແຮງໄປກ່ອນ ເອົາປ່ຽນເຄື່ອງ. ຫົວອີກນະ ຫົວອີກສາທຸນາ. ມາໂຮງຮຽນ ມາຮຽນ ພວກນັ້ນນະ ເປັນຕາຢ້ານເນາະ ເບິ່ງເພື່ອນຄົນ. ໂອ້ຍ ຄົນເດືອດ ຊ່ອງ ຊີ ເຈ ເຈໂຕ. ໂອ້ ມາອີກ. ບໍ່ຮູ້ຂີ້ ບໍ່ຮູ້ຂີ້. ສອງ ສີ່ ແປດ ຊີບ ວ້າຍ ເກືອບສອງລູກ. ຖືວ່າສົ່ງທ້າຍເນາະ 10 10 ໂລເຕັມໆ 12 ໂລໜຶ່ງ. ເຮີ້ຍ ປະມານ 2 ໂລບໍ່ໄດ້ນີ້ 12 ພໍດີໂລໜຶ່ງ. ໂອ້ຍ ຂາດແລ້ວເບັດ ຍັງສຸກຢູ່ ຍັງດີຢູ່.